ສະຖາບັນຄົ້ນຄວ້າວິທະຍາສາດການສຶກສາ ຮ່ວມກັບມະຫາວິທະຍາໄລກິວລອງ ເປີດການຝຶກອົບຮົມພາສາຫວຽດນາມຊຸດທີ 1 ປີ 2025. ໃນວັນທີ 11 ເມສາທີ່ຜ່ານມາ ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ເປີດຊຸດຝຶກອົບຮົມພາສາຫວຽດນາມຊຸດທີ 1 ໂດຍການເຂົ້າຮ່ວມຂອງປະລິນຍາເອກ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຮອງສາດສະດາຈານປະລິນຍາເອກ ເລືອງ ມິງກື ອະທິການບໍດີມະຫາວິທະຍາໄລກິວລອງ ຫວຽດນາມ ພ້ອມດ້ວຍຜູ້ຕາງໜ້າສະຖານທູດຫວຽດນາມປະຈຳລາວ, ມີຜູ້ອຳນວຍການ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານນາງ ມະໂນລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ໃຫ້ຮູ້ວ່າ ສູນພາສາຫວຽດນາມໄດ້ສ້າງຕັ້ງຂຶ້ນຕາມຂໍ້ຕົກລົງຮ່ວມມືລະຫວ່າງສະຖາບັນຄົ້ນຄວ້າວິທະຍາສາດການສຶກສາຈາກລາວ ແລະ ມະຫາວິທະຍາໄລກິວລອງຫວຽດນາມ ໄດ້ລົງນາມຮ່ວມກັນວັນທີ 22 ເດືອນພະຈິກ 2024 ແລະ ຕາມແຈ້ງການສະບັບເລກທີ 1690 ລົງວັນທີ 17 ທັນວາ 2024. ສູນພາສາຫວຽດນາມໄດ້ເລີ່ມຮັບນັກສຶກສາຢ່າງເປັນທາງການໃນວັນທີ 15 ເດືອນກຸມພາ 2025. ປັດຈຸບັນ ສູນຝຶກອົບຮົມພາສາຫວຽດນາມມີພະນັກງານປະຈຳການສອງທ່ານ, ພະນັກງານຊ່ວຍສີ່ທ່ານ, ອາຈານສາມທ່ານ, ມີນັກສຶກສາ 51 ຄົນ, ແບ່ງເປັນຫ້າຫ້ອງ, ໃນນັ້ນມີລະດັບພື້ນຖານສີ່ຫ້ອງ ແລະ ຫ້ອງຍົກລະດັບໜຶ່ງຫ້ອງ. ໃນການຈັດການຮຽນການສອນແມ່ນລວມມີພາກເຊົ້າ, ພາກບ່າຍ ແລະ ພາກຄ່ຳ, ສ່ວນແຕ່ວັນຈັນເຖິງວັນອາທິດ ໂດຍນຳໃຊ້ຫຼັກສູດ ແລະ ປຶ້ມແບບຮຽນຂອງມະຫາວິທະຍາໄລວິທະຍາສາດສັງຄົມ ແລະ ມະນຸດສາດ ມະຫາວິທະຍາໄລແຫ່ງຊາດທີ່ນະຄອນໂຮຈິມິງ ຫວຽດນາມ, ເຊິ່ງເປັນຫຼັກສູດແບບຮຽນພາສາຫວຽດນາມ ເໝາະສຳລັບສອນຄົນຕ່າງປະເທດ.